ອັນນີ້ກໍເປັນທາງເບີດດອດກິດຈະກຳໃນການທີ່ຈະຫຼິ້ນເບິ່ງຫຼາກຫຼາຍເລີຍເນາະ ມີຮອດສາຍຕະລິ່ງຂຶ້ນພູ ປີນພູ ແຕ່ຕອນນີ້ເຂົາເຈົ້າປິດຂຶ້ນແລ້ວ ມີແຕ່ປ່ອຍລົງຢ່າງດຽວ. ຕອນນັ້ນປິດຂຶ້ນແລ້ວ ປ່ອຍລົງຢ່າງດຽວ ເພາະຂຶ້ນໄປນັ້ນຕ້ອງໃຊ້ເວລາເຖິງ 2 ຊົ່ວໂມງ. ເບິ່ງລາຍການຫຼາຍໆກິດຈະກຳ ໂອ້ໂຫ ຫຼາກຫຼາຍ ຄຸ້ມຈິງໆເນາະ ຄຸ້ມຈິງໆ. ທາງງານນີ້ກໍມີງານທີ່ຫຼິ້ນກິດຈະກຳນີ້ກໍ 220 ໂດລາ 60 ໂດລາ 42 ໂດລາ 34 ໂອ້ຍ ຫຼາກຫຼາຍ ຫຼາກຫຼາຍລາຄາ ມີຮອດນັບແຕ່ນ້ອຍຈົນໃຫຍ່ເລີຍ. ຫຼາກຫຼາຍກິດຈະກຳເນາະ ມີ 15 ໂດລາກໍມີ. ງ່າຍໆນີ້ຂຶ້ນໄປນີ້ ເຂົາຈະພາໄປຫຼິ້ນຕາມໂປຣແກຣມຂອງເຂົາເລີຍ ຮຽບຮ້ອຍເລີຍເນາະ. ຖືວ່າແຫຼ່ງທ່ອງທ່ຽວແຫ່ງນີ້ກໍທີ່ສຸດຍອດຈິງໆເລີຍເນາະ. ເຮົາຈະໄດ້ພາທີມງານເຮົາມາເບິ່ງກັນ ລາຍລະອຽດມາເກັບກຳຂໍ້ມູນໄວ້ກ່ອນ ໃນຄັ້ງໜ້າເຮົາຈະໄດ້ເບິ່ງກັນແນ່. ກິດຈະກຳແບບນີ້ກໍມີເນາະ ຂີ່ສາຍຕະລິ່ງຂຶ້ນໄປເນາະ ກໍເລີ່ມທີ່ ມັນມີຫຼາຍໆກິດຈະກຳທີ່ຈະເຂົ້າໄດ້ເບິ່ງກັນເນາະ ມີຫຼາກຫຼາຍ. ແລະນີ້ກໍເປັນຫ້ອງຕ້ອນຮັບແຂກ ເປັນຫ້ອງຕ້ອນຮັບແຂກວ່າຈະເອົາກິດຈະກຳແບບໃດ ໄປແບບໃດ ທຸກຢ່າງນະ ເຂົາຈັດໂປຣແກຣມໃຫ້ຢ່າງລະອຽດຊັດເຈນ ແລ້ວກໍມີການເທຣນນິງເນາະ ໃຫ້ແຕ່ລະກິດຈະກຳນັ້ນໄປໃນມີຄວາມປອດໄພ. ອັນນີ້ຄືການຕ້ອນຮັບຈາກນ້ຳກັດຢໍລະປາ ນີ້ແຫຼະເປັນບ່ອນໜຶ່ງ ເປັນບ່ອນໜຶ່ງຄືກັນເນາະ.